ເຄ ສະບາຍດີທຸກຄົນ. ຮອບສວຍເນາະ ຈະມາເທຣດສ້າງກຳໄລດ້ວຍງົບ 10 ດອນ. ໂອ້ ສຳລັບມື້ນີ້ນີ້ ອາກາດນີ້ຮ້ອນຫຼາຍເນາະທຸກຄົນເນາະ, ຮ້ອນຫຼາຍເລີຍ. ເບິ່ງວ່າຈະຫາເງິນໄດ້ບໍ່. ໂອເຄ ໄມ້ແລກເຮົາເນາະ ຈະແບ່ງເຄິ່ງໄປເລີຍ. ຊ່ວງທ້າຍໆເນາະ. ໂອເຄ ຕາມຊື້ເລີຍເນາະ. ເບິ່ງຈາກແຮງແລ້ວເນາະ ບໍ່ສາມາດທີ່ຈະຜັກດັນລາຄາລົງໄດ້ເນາະ, ແທ່ງນີ້ເນາະ ເປັນແທ່ງກັບຕົວທຸກຄົນ. 15 ວິແລ້ວຍັງບໍ່ເໜັງເນາະທຸກຄົນ. ມາ ມັນຊິເໜັງຕອນໃດເນາະ? ໂອເຄ ໂອ້ຍ ແຮງຊື້ເຂົ້າມາຫຼາຍເນາະ ແລ້ວກໍເປັນຂາຍເນາະ. ສຸດທ້າຍມັນກໍປິດຂຽວໄດ້ກໍພໍເນາະທຸກຄົນ ໄດ້ບໍ່? ໂອເຄ ໂອ້ ຖືວ່າເຈີແທ່ງທຽນທີ່ວ່າສະວິງຫຼາຍເນາະທຸກຄົນ ແທ່ງທຽນນີ້ເນາະ. ໂອເຄ ບໍ່ເປັນຫຍັງເນາະ ເທັກນິກເຮົາດີ ຈັ່ງໃດເຮົາກໍເທຣດໄດ້ເນາະທຸກຄົນ. ໄມ້ແລກເຮົາເນາະ ພາດໄປ ໂອ້ ເສຍດາຍເນາະ. ເທັກນິກເຮົາດີທຸກຄົນ ຈັ່ງໃດເຮົາກໍເທຣດໄດ້ເນາະ ບໍ່ຕ້ອງຢ້ານ. ໂອເຄ ແນ່ນອນເນາະ ແທ່ງນີ້ຕາມຊື້ບາດນີ້ ເປັນແທ່ງທຽນທີ່ວ່າມີແຮງຂາຍເນາະ ເຕັມເລີຍເນາະ ແຕ່ວ່າລົງມາໄດ້ສ່ຳນັ້ນເນາະທຸກຄົນເນາະ. ແທ່ງນີ້ມັນຈະຂຶ້ນໄປ ດຽວເທຣດຈັກສອງໄມ້ເນາະ ໄມ້ນີ້ ແລ້ວກະໄມ້ຕໍ່ໄປ ແລ້ວເຮົາກະຢຸດເລີຍ. ສຳລັບເທັກນິກທີ່ອອດໃຊ້ນີ້ແມ່ນບໍ່ໃຫ້ຢູ່ກັບຕະຫຼາດດົນເນາະ ແລ້ວກະເລືອກເທຣດເນາະ ແທ່ງທຽນທີ່ວ່າມີແຮງຫຼາຍເນາະ ແບບບໍ່ສັບສົນຫຼາຍເກີນໄປເນາະ. ມາແທ່ງທຽນນີ້ວິນ 100 ແລ້ວ. ໂອເຄ ໂອ້ ເກືອບເນາະ ເປັນແທ່ງທຽນທີ່ວ່ານ້ອຍຫຼາຍເນາະ ແຕ່ວ່າສຳລັບອອດແລ້ວເນາະ ບໍ່ຢ້ານເລີຍເນາະ ເທັກນິກນະ. ສຳລັບເທັກນິກ 100 ແລ້ວບໍ່ຕ້ອງຢ້ານເນາະ. ໂອເຄ ໄມ້ນີ້ເນາະ ຖ້າວິນເຮົາກະມີ TP ຢູ່ 9 ດອນເນາະ ແຕ່ວ່າຈັ່ງໃດກໍວິນເນາະທຸກຄົນ. ເບິ່ງໄມ້ນີ້ເນາະ ເບິ່ງໄມ້ນີ້ນຳກັນ. ໂອເຄເນາະ ໄມ້ນີ້ຕາມຊື້ບາດໜຶ່ງເນາະ ເພາະວ່າມີແຮງນ້ອຍຫຼາຍເນາະ ແລ້ວກະເປັນເທຣນທີ່ວ່າຢູ່ສ່ຳນັ້ນແຫຼະທຸກຄົນເນາະ ມັນຕ່ຳແລ້ວມັນຈະຂຶ້ນໄປເລີຍເນາະ ແທ່ງທຽນນີ້. ລໍຖ້າວິນທຸກຄົນ ງ່າຍໆເລີຍເນາະ ເທຣນນະ ເຖິງມັນຊິເປັນແທ່ງນ້ອຍກໍບໍ່ເປັນຫຍັງເນາະ. ເວດປິດຈອບ ງ່າຍໆເນາະທຸກຄົນ 10 ດອນ ສ້າງກຳໄລໄດ້ເກືອບ 100 ເປີເຊັນເນາະ. ອີກໄມ້ໜຶ່ງເນາະ ເທັກນິກດີບໍ່ຕ້ອງຢ້ານເດີເນາະ ອີກໄມ້ໜຶ່ງເດີ. ສຳລັບອໍເດີນີ້ຈະເອົາປາຍມັນເຂົ້າເນາະ ເຂົ້າໄປທີ່ 9 ດອນເລີຍເນາະ. ໂອເຄ ໄມ້ນີ້ນີ້ງາມໆເລີຍລະທຸກຄົນ ຖ້າເບິ່ງເດີ ງາມໆເລີຍໄມ້ນີ້ເນາະ. ຕາມຊື້ຂຶ້ນໄປອີກບາດໜຶ່ງເນາະ. ໂອເຄ ອອກບໍ່ລະ? ກົດອໍເດີອອກບໍ່ຈັກເນາະ. ໄດ້ກົດຊື້ຂຶ້ນເນາະທຸກຄົນ ເມື່ອກີ້ນີ້ ບໍ່ແນ່ໃຈວ່າອອກບໍ່. ເປັນອໍເດີທີສີ່ເນາະ ແຕ່ວ່າເງິນບໍ່ອອກເລີຍເນາະ. ຣີເຟຣຊບາດໜຶ່ງກ່ອນນະ. ໂອ້ ເງິນບໍ່ອອກເດ້ທຸກຄົນເນາະ. ຖ້າເງິນອອກນີ້ວິນງາມໆເນາະ ເພາະວ່າມັນຂຶ້ນຍາວໆເລີຍ. ໂອເຄ ເງິນບໍ່ອອກເນາະ ບໍ່ໄດ້ບໍ່ເສຍ. ໂອເຄ ທຸກຄົນ ຄລິບນີ້ກະຫວັງວ່າຈະເປັນປະໂຫຍດເນາະ ເບິ່ງແລ້ວໜ້າຈະເຂົ້າໃຈເນາະທຸກຄົນ. ບາຍບາຍ ຖືວ່າມີກຳໄລຢູ່ທີ່ 9 ດອນ.